ສະບາຍດີ ສະບາຍດີ ສະຫວັດດີໝົດທຸກຄົນທີ່ກຳລັງຕິດຕາມຊ່ອງນີ້ຢູ່ເນາະ. ຊ່ອງນີ້ເດີມທີແມ່ນຊື່ວ່າໄທໂຟກັສຂ່າວ ແບບນີ້ເລີຍເນາະ, ເຊິ່ງປັດຈຸບັນໄດ້ປ່ຽນຊື່ເປັນເລນ SPC ແບບນີ້. ເລນ SPC ກໍຄືຊື່ຂອງຂ້ອຍເອງເນາະ. ປັດຈຸບັນນີ້ຊື່ນີ້ແມ່ນຊື່ຂອງຊ່ອງຢູທູບຊ່ອງນີ້ ແລະ ຊ່ອງຢູທູບຊ່ອງນີ້ກະແມ່ນປັດຈຸບັນນີ້ແມ່ນຂອງຂ້ອຍເນາະ. ເຊິ່ງຫຼາຍຄົນອາດຈະງົງ ງົງໃນງົງເນາະ ວ່າເປັນຫຍັງຂ້ອຍຢູ່ໆຄືວ່າໂຜ່ມາໃນຊ່ອງທີ່ພວກເຈົ້າເຄີຍຕິດຕາມ. ມື້ນີ້ຂ້ອຍຊິມາອະທິບາຍໃຫ້ຟັງວ່າເປັນຫຍັງຂ້ອຍຄືວ່າຢູ່ໆແລ້ວໂຜ່ມາໃນຊ່ອງນີ້ເນາະ. ຍ້ອນກັບໄປປະມານ 2 ເດືອນກ່ອນ ທີ່ວ່ານ້ອງຂອງຂ້ອຍກໍຄືລີ ເຊິ່ງເປັນເຈົ້າຂອງຢູທູບລີຊາວລາວຊ່ອງນີ້ເນາະ ເຊິ່ງມີຜູ້ຕິດຕາມ 200,000 ຄົນ ໄດ້ແຊັດມາຫາຂ້ອຍວ່າ ດຽວນີ້ມີຄົນຮູ້ຈັກຮັກແພງທີ່ກຳລັງເພິ່ນຢາກຂາຍຊ່ອງເພິ່ນເນາະ ເພາະວ່າເພິ່ນມີເຫດຜົນສ່ວນຕົວທີ່ວ່າເພິ່ນບໍ່ເຮັດຕໍ່ແລ້ວ ຢາກຂາຍຊ່ອງອອກ. ພໍດີປະຈວບເໝາະທີ່ຂ້ອຍຢາກເຮັດຢູທູບຄືກັນ ແຕ່ວ່າຍັງບໍ່ໄດ້ເລີ່ມເຮັດ, ຢາກເຮັດມາດົນລະ ແຕ່ວ່າຍັງບໍ່ໄດ້ເລີ່ມເທື່ອ. ປະຈວບເໝາະກັບເພິ່ນຢາກຂາຍຊ່ອງ ແລ້ວກະຂ້ອຍກະຢາກເຮັດຊ່ອງ ກະເລີຍວ່າຕິດຕໍ່ໄປ ແລ້ວກະຂໍຊື້ນຳເພິ່ນ ເຊິ່ງລາຄາຂ້ອຍກະຂໍອະນຸຍາດບໍ່ເວົ້າເຖິງເນາະ. ເຊິ່ງຊ່ວງເວລາດັ່ງກ່າວ ກະຄືຊ່ວງເວລາທີ່ລົມກັນເລື່ອງການຊື້ຂາຍຊ່ອງນີ້ ເພິ່ນກະຍັງໄດ້ລົງຄລິບປົກກະຕິຢູ່ຫັ້ນແຫຼະ. ຄລິບເພິ່ນລະແມ່ນເຮັດກ່ຽວກັບ ຫຼາຍຄົນກະຄືຊິຮູ້ແລ້ວແຫຼະເນາະ ທີ່ຕິດຕາມຊ່ອງນີ້ ກ່ຽວກັບເຫດບ້ານການເມືອງໃນປະເທດໄທເປັນສ່ວນໃຫຍ່ເນາະ ເພາະວ່າຊື່ຊ່ອງເພິ່ນກະເປັນໄທໂຟກັສຂ່າວເດ້ ກະກ່ຽວກັບຂ່າວຄາວນັກທ່ອງທ່ຽວອີ່ຫຍັງທີ່ມາທ່ຽວໄທເປັນສ່ວນໃຫຍ່ເນາະ ຕາມທີ່ຂ້ອຍເຂົ້າໄປເບິ່ງ. ແລ້ວກະຈະມີພວກຣີວິວໜັງບໍຊີ້ ສ່ວນໃຫຍ່ຈະໜັກໄປທາງນັກທ່ອງທ່ຽວທີ່ມາທ່ຽວຢູ່ໄທຫຼາຍກວ່າເນາະ ແລ້ວກະຄວາມຄິດເຫັນຂອງຊາວຕ່າງຊາດທີ່ມີມຸມມອງຕໍ່ໄທເນາະ. ອັນນັ້ນແມ່ນຄອນເທັນທີ່ວ່າເຈົ້າຂອງຊ່ອງຄົນເກົ່າເພິ່ນເປັນຄົນເຮັດ. ແລ້ວບັດນີ້ຢູ່ມາຮອດປັດຈຸບັນນີ້ ຂ້ອຍກະໄດ້ທຳການຊື້ຊ່ອງດັ່ງກ່າວເປັນທີ່ຮຽບຮ້ອຍແລ້ວເນາະ ແລ້ວກະປັດຈຸບັນນີ້ຂ້ອຍເປັນເຈົ້າຂອງຊ່ອງດັ່ງກ່າວເນາະ. ມື້ນີ້ກະເລີຍຊິໄດ້ມາອະທິບາຍວ່າ ອະທິບາຍໃຫ້ເອື້ອຍອ້າຍທີ່ຕິດຕາມຊ່ອງນີ້ໄດ້ຮັບຊາບນຳກັນເນາະ ວ່າປັດຈຸບັນນີ້ຂ້ອຍໄດ້ຊື້ເອົາຊ່ອງດັ່ງກ່າວແລ້ວ ແລະ ເນື່ອງຈາກວ່າຂ້ອຍຊື້ຕໍ່ຈາກລາວ ແລ້ວກະຄລິບລາວ ລາວກະປະໄວ້ຊ່ອງເນາະ ບໍ່ໄດ້ລົບ ເຊິ່ງຂ້ອຍກະຊິບໍ່ໄດ້ລົບວິດີໂອເກົ່າຂອງລາວ ກະຍັງປະໄວ້ບ່ອນນັ້ນ ເພາະວ່າຢ້ານຄັນວ່າລົບໄປລະ ມັນຊິເຮັດໃຫ້ຢູທູບຫັ້ນ ມັນປິດກັ້ນການມອງເຫັນຂອງເຮົາເນາະ ເພາະວ່າເຮົາລົບວິດີໂອອອກຫຼາຍ ເຊິ່ງຂ້ອຍຊິບໍ່ລົບວິດີໂອເກົ່າອອກ. ເຊິ່ງການລົບວິດີໂອມັນຊິກະທົບເຖິງການປິດກັ້ນການມອງເຫັນບໍ່ ຂ້ອຍກໍບໍ່ຮູ້ເນາະ ແຕ່ວ່າຂ້ອຍຊິບໍ່ລົບວິດີໂອເກົ່າອອກ ມີແຕ່ຂ້ອຍຊິເຮັດວິດີໂອໃໝ່ລົງໄປເລີຍເນາະ ອັບໂຫຼດວິດີໂອໃໝ່ທີ່ຂ້ອຍເຮັດລົງໄປເລີຍ ກໍຄືຂ້ອຍຊິເຮັດວິດີໂອຕາມສະໄຕຂ້ອຍເລີຍເນາະ. ໂອເຄ ລືມແນະນຳໂຕເລີຍເນາະ ຂ້ອຍຊື່ເລນ ເລນກໍຄືເລນ SPC ຫັ້ນແຫຼະ SPC ແມ່ນນາມສະກຸນຂ້ອຍເນາະ. ປັດຈຸບັນອາຍຸ 25 ປີ ກຳລັງຮຽນປະລິນຍາໂທຢູ່ປະເທດຈີນເນາະ ກຳລັງຕໍ່ໂທຢູ່ຈີນ. ເຊິ່ງເນື້ອຫາຫຼັກຂອງຊ່ອງປັດຈຸບັນກໍຄືຊ່ອງນີ້ແຫຼະເນາະ ຂ້ອຍຊິເຮັດກໍຄືແນວທາງຂອງຊ່ອງກໍຄືທ່ອງທ່ຽວ ແລ້ວກະກິນອາຫານເນາະ ໄປທ່ຽວ ໄປເລາະຊິມອາຫານຕາມສະໄຕຂອງຂ້ອຍນີ້ແຫຼະເນາະ ກໍຄືຖ່າຍໄລຟ໌ສະໄຕຂອງຂ້ອຍວ່າຊັ້ນຊະໄປ. ຕາມທີ່ສັງເກດຊ່ອງເກົ່າເພິ່ນເຮັດວິດີໂອໄວ້ກໍດີເນາະ ວິດີໂອເພິ່ນເຮັດດີເລີຍແຫຼະ. ສ່ວນຂ້ອຍເອງກໍບໍ່ຮູ້ວ່າຊິໄດ້ເຮັດໄດ້ດີສ່ຳເພິ່ນບໍ່ ຂ້ອຍກໍຊິພະຍາຍາມເຮັດໃຫ້ມັນສຸດຄວາມສາມາດຂອງຂ້ອຍ. ເຊິ່ງເນື້ອໃນວິດີໂອນີ້ກໍຊິປະມານນີ້ເນາະ ເຮັດຂຶ້ນມາເພື່ອອະທິບາຍໃຫ້ເອື້ອຍອ້າຍທີ່ກຳລັງຕິດຕາມຊ່ອງນີ້ຢູ່ໃຫ້ເຂົ້າໃຈນຳກັນວ່າ ຊ່ອງນີ້ປັດຈຸບັນນີ້ໄດ້ເປັນຂອງຂ້ອຍແລ້ວ. ແລະ ວິດີໂອນີ້ກໍຊິຂໍຈົບໄວ້ປະມານສ່ຳນີ້ເນາະ. ເຊິ່ງມີຈຸດປະສົງຫຼັກໆກໍຄືມາອະທິບາຍໃຫ້ເອື້ອຍອ້າຍຮັບຊາບນຳກັນວ່າ ຊ່ອງນີ້ເກີດມີການປ່ຽນແປງອີ່ຫຍັງແດ່ເນາະ. ນັ່ງເປັນຜູ້ປະກາດຂ່າວເລີຍຂ້ອຍຕອນນີ້. ຂໍຂອບໃຈ, ສະບາຍດີ.